ສະບາຍດີ. ຄືດຽວນີ້ຂ້ອຍຢູ່ສາລະວັນ ຖືວ່າປັດຈຸບັນນີ້ໂຄງການທີ່ຂ້ອຍກໍ່ສ້າງໃຫ້ກັບລູກຄ້າ ຖືວ່າສຳເລັດ 100% ແລ້ວເນາະ. ພໍດີມື້ນີ້ນັດກວດວຽກ ແລ້ວກໍມອບຮັບໂຄງການໃຫ້ກັບລູກຄ້າເນາະ. ດຽວຊິພາຍ່າງເຂົ້າໄປເລາະເບິ່ງທາງໃນນຳກັນ. ໄຄຈັ່ງໃດລະບາດນີ້? ສຳລັບໂຄງການນີ້ຖືວ່າກໍ່ສ້າງສຳເລັດແລ້ວເນາະ 100% ແລ້ວ ແລ້ວກະສະຖານທີ່ໂຄງການຫັ້ນແມ່ນຢູ່ທີ່ສາລະວັນເນາະ ເມືອງຄົງເຊໂດນ ແຂວງສາລະວັນເນາະ. ຖືວ່າລໍຖ້າລູກຄ້າມາແຕ່ໄທ ແລ້ວກໍເປັນອີກໜຶ່ງໂຄງການເນາະ ທີ່ວ່າລູກຄ້າເຊື່ອໝັ້ນ ແລ້ວກໍໄວ້ໃຈທີມງານຂວັນໃຈພວກເຮົາ ໄດ້ອອກແບບ ແລ້ວກໍປຸກສ້າງໃຫ້ພ້ອມ. ຖືວ່າຂ້ອຍກໍດີໃຈທີ່ວ່າລູກຄ້າໄວ້ໃຈທີມງານພວກເຮົາ. ຄືລູກຄ້າກັບຂ້ອຍເຫັນກັນແຕ່ມື້ລົງເສົາເອກຮອດປັດຈຸບັນ ຖືວ່າຄົບ 1 ປີເຕັມເລີຍເນາະ. ຖືເປັນເທື່ອທີສອງ ຖືວ່າເຫັນໜ້າກັນເນາະ ຖືວ່າມາເຫັນເທື່ອທີສອງກໍເຮືອນເພິ່ນສຳເລັດເລີຍເນາະ. ຄືວົງການກໍ່ສ້າງເນາະ ຫຼືວ່າຮັບເໝົາກໍ່ສ້າງຢູ່ໃນວຽງເຮົາ ຄົນທີ່ເຮັດເຮືອນໄດ້ ຫຼືວ່າຄົນທີ່ເຮັດເຮືອນງາມມີຫຼາຍເນາະ ມີຫຼາຍຄົນ ແຕ່ເວົ້າເລື່ອງຄວາມຈິງໃຈຕໍ່ລູກຄ້າ ອັນນີ້ກະບໍ່ເວົ້າເນາະວ່າແຕ່ລະຄົນເປັນຈັ່ງໃດຫັ້ນນະ. ອັນນີ້ຄືສຳຄັນ. ຍົກຕົວຢ່າງຄືຂ້ອຍກັບລູກຄ້າຜູ້ນີ້ ເຫັນກັນເທື່ອດຽວເນາະ ເທື່ອທີສອງກໍຖືວ່າສຳເລັດໂຄງການເລີຍ. ອັນນີ້ກໍເວົ້າເຖິງຄວາມທີ່ວ່າຊື່ສັດຈິງໃຈຕໍ່ກັນເນາະ ຈົນເຮັດໃຫ້ເຮືອນສຳເລັດແລ້ວ. ບໍ່ແມ່ນວ່າ ໂອ້ ເພິ່ນບໍ່ເຫັນ ເພິ່ນບໍ່ຢູ່ຈັ່ງຊີ້ນະ ເພິ່ນຢູ່ໄກ ແລ້ວເຮົາຈະເຮັດຈັ່ງໃດກໍເຮັດ. ອັນນີ້ຄືເນາະ ຫ້າມເດັດຂາດ ສຳລັບຜູ້ຮັບເໝົາເຮົາ ມັນຈະເສຍໃຈລູກຄ້າແດ່ ແລ້ວກໍເສຍໃຈເຮົາແດ່ ເພາະວ່າເຮົາເຮັດເຮືອນເນາະ ບໍ່ແມ່ນແຕ່ຢາກໄດ້ເງິນ ເຮົາກໍຢາກເຫັນຮອຍຍິ້ມລູກຄ້າ ມື້ທີ່ເຮົາມອບຮັບໂຄງການຊີ້ ເຫັນລູກຄ້າມີຮອຍຍິ້ມ ເພາະວ່າເພິ່ນດີໃຈໄດ້ເຮືອນເດ້. ບໍ່ແມ່ນມື້ຊິມອບຮັບໂຄງການລະ ໄດ້ຜິດໄດ້ຖຽງກັນຈັ່ງຊີ້ ອັນນີ້ຄືບໍ່ດີທາງເຮົາເດ້ ບໍ່ດີແຕ່ລູກຄ້າເດ້. ໂດຍສ່ວນໂຕຂ້ອຍແລ້ວຄືກະເຮັດທຸລະກິດແດ່ເນາະ ຢາກໄດ້ກຳໄລແດ່ ແຕ່ວ່າເປົ້າໝາຍຫຼັກເຮົາກໍຄືຢາກເຫັນຮອຍຍິ້ມລູກຄ້າ ເປັນຜົນງານຂອງເຮົາ ເປັນສີມືຂອງຄົນລາວ ເປັນຜົນງານຂອງຄົນລາວຈັ່ງຊີ້ ແລະເຮັດອອກມາໃຫ້ຄົນລາວໄດ້ຢູ່ ໄດ້ມີຮອຍຍິ້ມ. ອັນນີ້ຄືສິ່ງທີ່ເປັນຄວາມຕ້ອງການລະຫວ່າງລູກຄ້າ ແລ້ວກະຜູ້ຮັບເໝົາ. ວິວງາມເດ້ເນາະ ວິວງາມ. ອັນນີ້ກໍເປັນໂຊນລາດຟ້າ ຖືວ່າວິວທາງຫຼັງກໍເປັນທົ່ງນາ ຖືວ່າວິວງາມ. ທາງໜ້າກໍເປັນເສັ້ນທາງຫຼັກ 13 ໃຕ້ເນາະ ຖືວ່າສຳເລັດ 100%. ຝາກຜົນງານຂອງທາງທີມງານຂວັນໃຈເຮົາເດີ ລູກຄ້າຜູ້ໃດທີ່ຢາກອອກແບບ ຢາກປຸກ ຢາກສ້າງຈັ່ງຊີ້ ກໍປຶກສາໄດ້ເນາະ. ບໍ່ເຮັດນຳຂ້ອຍບໍ່ເປັນຫຍັງ ແຕ່ວ່າປຶກສາໄດ້ ຕົວໃດທີ່ເຮົາແນະນຳໄດ້ ເຮົາກໍແນະນຳເນາະ. ອັນນີ້ຄືຮຽນຮູ້ແລກປ່ຽນໄປນຳກັນເນາະ. ຂອບໃຈ.